ໂອເຄເນາະ ສຳລັບວິດີໂອໂຕນີ້ອາຈານຊິມາສອນວິທີການແກ້ຮູບບົດສອບເສັງຈົບຊັ້ນ ມ.4 ສົກຮຽນ 2023 ແລະກະ 2024 ວິຊາຄະນິດສາດເນາະ. ເຊິ່ງອາຈານຊິເລີ່ມແກ້ຈາກຂໍ້ທີ 1 ໄປກ່ອນເນາະ. ເຮົາມາອ່ານຄຳຖາມນຳກັນ ກໍຄືຂໍ້ທີ 1 ເພິ່ນຖາມວ່າ ຄ່າຂອງ x ທີ່ເຮັດໃຫ້ຈຳນວນ 2 ລົບໃຫ້ x ມາສ່ວນໃຫ້ x ລົບໃຫ້ x ບວກກັບ 5 ມາສ່ວນໃຫ້ x ກຳລັງ 2 ບວກ 1 ບໍ່ກຳນົດແມ່ນຂໍ້ໃດ? ຂໍ້ ກ ລົບ 5, ຂໍ້ ຂ ລົບ 1, ຂໍ້ ຄ 0, ຂໍ້ ງ ແມ່ນ 2. ເຮົາມາເບິ່ງວິທີການແກ້ນຳກັນເນາະ. ແກ້ ຢູ່ໃນນີ້ນີ້ ການຊອກຫາຈຳນວນທີ່ບໍ່ກຳນົດສຳລັບຄ່າຂອງ x ນີ້ ກໍຄືໃຫ້ພວກນ້ອງໄປເບິ່ງພາກສ່ວນລຸ່ມມາຄິດໄລ່ ກໍຄືພາກສ່ວນລຸ່ມຂອງເຮົາມີຫຍັງແດ່? ອາຈານຊິເລີ່ມຂຽນຈຳນວນກ່ອນ ກໍຄື 2 ລົບໃຫ້ x ມາສ່ວນໃຫ້ x ລົບ x ບວກກັບ 5 ມາສ່ວນໃຫ້ x ກຳລັງ 2 ບວກກັບ 1. ບາດນີ້ຢູ່ໃນນີ້ນີ້ ການຊອກຫາຈຳນວນບໍ່ກຳນົດ ກໍຄືເຮົາເອົາພາກສ່ວນລຸ່ມມາຄິດໄລ່. ພາກສ່ວນລຸ່ມຂອງເຮົາມີໂຕໃດແດ່? ກໍຄືມີໂຕ x ນີ້ ພວກນ້ອງໄປເທົ່າ 0. ໂຕທີສອງແມ່ນເດ ໂຕທີສອງກໍຄື x ກຳລັງ 2 ບວກກັບ 1 ໂຕນີ້ໄປເທົ່າກັບ 0. ຄັນເຮົາໄປຖອນເອົາຄ່າຂອງ x ນີ້ກຳລັງ 2 ໂຕນີ້ເທົ່າກັບລົບ 1. ຄັນເທົ່າລົບ 1 ແລ້ວ ແນ່ນອນສົມຜົນໂຕນີ້ບໍ່ມີໃຈຜົນ. ຄັນບໍ່ມີໃຈຜົນແລ້ວ ບາດນີ້ຄ່າຂອງ x ໂຕໃດທີ່ມັນຕອບສະໜອງ? ກໍມີແຕ່ x ເທົ່າກັບ 0 ແມ່ນບໍ່ ທີ່ມັນຕອບສະໜອງ? ສະນັ້ນຜູ້ນ້ອງກໍສາມາດເລືອກໄດ້ເລີຍ ຄຳຕອບໂຕນີ້ກໍຄື x ເທົ່າກັບ 0 ເນາະ. ອັນນີ້ແມ່ນຢູ່ໃນຂໍ້ທີ 1. ສຳລັບຢູ່ໃນຂໍ້ທີ 2 ເນາະ ຂໍ້ທີ 2 ນີ້ ມັນຈະເປັນແບບນີ້ ຂໍ້ທີ 2 ເນາະ ຄຳຖາມເພິ່ນບອກວ່າ ຈຳນວນ y ກຳລັງ 2 ລົບ y ລົບ 2 ມາສ່ວນໃຫ້ y ກຳລັງ 2 ລົບ 1 ເທົ່າກັບຂໍ້ໃດ? ເຊິ່ງຕົວເລືອກກໍມີຢູ່ສີ່ຕົວເລືອກກໍເຊັ່ນດຽວກັນເນາະ. ແລ້ວວິທີການແກ້ກໍຄືອາຈານຂຽນຈາກຈຳນວນເດີມທີ່ເຂົາໃຫ້ມາ ກໍຄື y ກຳລັງ 2 ລົບໃຫ້ y ລົບໃຫ້ 2 ມາສ່ວນໃຫ້ y ກຳລັງ 2 ລົບ 1. ແລ້ວແນວນີ້ນີ້ ເຮົາຕ້ອງເຮັດແນວໃດ? ຜູ້ນ້ອງຕ້ອງພະຍາຍາມໄປແຍກສ່ວນຄູນໃຫ້ມັນໄດ້. ແຍກສ່ວນຄູນກໍຄືພາກສ່ວນໃດ? ພາກສ່ວນໂຕນີ້. ຈຳນວນພູດກັບພູດໄປແຍກສ່ວນຄູນ. ໂຕນີ້ເຮົາແຍກສ່ວນຄູນ ເຮົາກໍໄດ້ມາແບບນີ້ເນາະ. ເຮົາແຍກໄດ້ y ບວກ 1 ມາຄູນໃຫ້ y ລົບ 2. ພາກສ່ວນລຸ່ມເດ ກໍຄື y ລົບໃຫ້ 1 ມາຄູນໃຫ້ y ບວກກັບ 1. ແລ້ວເຮົາສັງເກດເຫັນວ່າຈຳນວນໃດທີ່ມັນສາມາດຮ່ອນກັນໄດ້ ກໍຄືເຮົາຮ່ອນລົງ. ເຮົາຈະມີ y ບວກກັບ 1 ແລ້ວກໍ y ບວກກັບ 1 ເຮົາສາມາດຮ່ອນໄດ້ແມ່ນບໍ່? ຄັນຮ່ອນໄດ້ແລ້ວ ສຸດທ້າຍເຮົາເຫຼືອໂຕໃດ? ບໍ່ ສຸດທ້າຍຄຳຕອບທີ່ເຮົາເຫຼືອກໍຄື y ລົບ 2 ແມ່ນບໍ່? ນີ້ y ລົບ 2 ມາສ່ວນໃຫ້ y ລົບ 1 ເດ ນີ້. ອັນນີ້ແມ່ນກໍຄືຢູ່ໃນຂໍ້ທີ 2 ເນາະ. ຂໍ້ທີ 2 ນີ້ກໍຊິປະມານນີ້ ເຊິ່ງຄຳຕອບທີ່ຖືກຕ້ອງກໍຄືຂໍ້ໃດ? ຜູ້ນ້ອງກໍສາມາດໝາຍໄດ້ເລີຍເນາະ ກໍຄືຂໍ້ ງ ນີ້ເປັນຄຳຕອບທີ່ຖືກຕ້ອງເນາະ. ອັນນີ້ແມ່ນຢູ່ໃນສອງຂໍ້ທີ່ອາຈານພາຄິດໄລ່. ສະນັ້ນແລ້ວວິດີໂອຕໍ່ໄປອາຈານຊິໄປແກ້ຢູ່ໃນຂໍ້ທີ 3 ຕໍ່ໄປເນາະ. ປະມານນີ້ສຳລັບວິດີໂອນີ້ເນາະ.